ສະບາຍດີ, ມີຂ່າວດີມາບອກອີກແລ້ວເດີ້. BCL ຄົບຮອບ35 ປີ ມອບສິ່ງດີໆໃຫ້ທຸກທ່ານ. ກະຕິກາງ່າຍໆ ເພື່ອເປັນການແຈກໂຊກເງິນລາງວັນໃຫ້ລູກຄ້າ ພຽງແຕ່ຊຳລະຜ່ານວັນເພ ຕາມຮ້ານຄ້າທີ່ເຂົ້າຮ່ວມໂຄງການ ດ້ວຍລະບົບສຸ່ມຫາຜູ້ໂຊກດີທັນທີທົ່ວປະເທດ, ເຊິ່ງວ່າຜູ້ໂຊກດີດັ່ງກ່າວນັ້ນ ຫຼັງຈາກສະແກນຜ່ານວັນເພຂອງທະນາຄານຄ້າຕ່າງປະເທດລາວມະຫາຊົນເທົ່ານັ້ນ. ລຸ້ນຮັບລາງວັນ35,000 ກີບ ຈຳນວນ4,000 ລາງວັນ ແລະ ລຸ້ນຮັບ350,000 ກີບ ຈຳນວນ100 ລາງວັນ, ລວມທັງໝົດ4,100 ລາງວັນ. ສຳລັບທ່ານໃດທີ່ໄດ້ລາງວັນ35,000 ກີບ ແມ່ນຈະກົດເອົາລິງທີ່ທະນາຄານສົ່ງໃຫ້, ສ່ວນເງິນດັ່ງກ່າວແມ່ນຈະເຂົ້າໄປຢູ່ໃນກະເປົາ ຫຼື ວັນແຄັດນັ້ນເອງ. ສ່ວນທ່ານໃດໄດ້ລາງວັນ350,000 ກີບ ຕ້ອງໄດ້ໃສ່ແຮັດແທັກ BCEL 35 ປີ ດັ່ງດ້ານໜ້ານີ້ເລີຍ, ເພາະຈະໄດ້ຮັບຄັນຮົ່ມເພີ່ມໜຶ່ງກ້ານ ຈຳນວນ100 ທ່ານ. ສຳລັບສາຂາອັດຕະປື ຮ້ານຄ້າທີ່ເຂົ້າຮ່ວມໂຄງການມີທັງໝົດ18 ຮ້ານ. ໜຶ່ງ ປ້ຳນ້ຳມັນສາມັກຄີ ເປັນຂອງອ້າຍແກ້ວ ມຸກດາ ທີ່ຕັ້ງຢູ່ບ້ານຫຼັກ 3. ສອງ ປ້ຳນ້ຳມັນ ປຕທ. ສາມ ປ້ຳນ້ຳມັນສານໄຊບໍລິການ ເປັນຂອງເອື້ອຍຈັນທາ ທີ່ຕັ້ງຢູ່ເມືອງສານໄຊນັ້ນເອງ. ສີ່ ຮ້ານອາຫານເຈມ99. ຫ້າ ຮ້ານອາຫານເຮືອແພກຸຫຼາບ. ຫົກ ຮ້ານອາຫານ A&T ເຊິ່ງຕັ້ງແປະກັບປ້ຳນ້ຳມັນຂ້າງກັບມະຫາໄຊ. ເຈັດ ຮ້ານອາຫານຈອນອັດຕະປື. ແປດ ຮ້ານນາງນ້ອຍຕຳສົ້ມທະເລສົດ ເຊິ່ງຢູ່ຕໍ່ໜ້າສວນສາທາລະນະ. ເກົ້າ ຮ້ານກະປຽກແຊບແມ່ແສງ. 10 ຮ້ານເຝີກົກຂາມ ເຊິ່ງຢູ່ຂ້າງກັບທະນາຄານ ST Bank. 11 ຮ້ານນາງປັອກກີ້ ຂາຍເຄື່ອງຍ່ອຍທົ່ວໄປ. 12 ຮ້ານນາງວຽງໄທ. 13 ຮ້ານນາງປັອກ ຢູ່ຕໍ່ໜ້າສຶກສາແຂວງ. 14 ຮ້ານເມໂທ. 15 ຮ້ານ AM1 ເຊິ່ງຕັ້ງຢູ່ຕໍ່ໜ້າສວນສາທາລະນະ. 16 ຮ້ານ AM2 ເຊິ່ງຕັ້ງຢູ່ບ້ານຫຼັກ 3. 17 ຮ້ານຈິບຟີ. 18 ຮ້ານມະຫາໄຊ. ກິດຈະກຳດັ່ງກ່າວເຊິ່ງເລີ່ມແຕ່ວັນທີ 9 ເດືອນ 4 ຫາວັນທີ 9 ເດືອນ 5. ທຸກທ່ານຢ່າລືມໄປໃຊ້ບໍລິການໃນຮ້ານດັ່ງກ່າວ ເພື່ອລຸ້ນຮັບເງິນລາງວັນເດີ້.